ອ້າວ ພີ່ນ້ອງເອີຍເນາະ ຕອນນີ້ກໍຈະໄດ້ຕຽມເນາະ ສົ່ງສະການພໍ່ໃຫຍ່ແລ້ວພີ່ນ້ອງເອີຍເນາະ ລູກຫຼານກໍຈະໄດ້ມາຂໍຂະມາເປັນຄັ້ງສຸດທ້າຍເນາະພີ່ນ້ອງ. ຖ່າຍຮູບເປັນຂັ້ນຕອນສຸດທ້າຍເນາະ ເນາະ. ແລະສຳລັບຍາດຕິພີ່ນ້ອງເນາະ ຫຼືວ່າທາງເຈົ້າພາບ ເປັນຜູ້ທີ່ເປັນລູກເປັນຫຼານ ຫຼັງຈາກວາງສັນຍານແລ້ວ ກໍຢາກໃຫ້ຢືນຂອບໃຈແຂກ ຢືນເປັນແຖວເລີຍເດີ ຂະນ້ອຍ ເບື້ອງໜ້າໄປໜ້ອຍໜຶ່ງ ຂະນ້ອຍເນາະ ໄປໜ້າໜ້ອຍໜຶ່ງ ກະອີງໃສ່ສະພາບເນື້ອທີ່ ກະຢາກຄັບແຄບໜ້ອຍໜຶ່ງນະ ຂະນ້ອຍເນາະ ກະຂໍໂທດຂໍອະໄພນຳແຂກປະທານ ຜູ້ທີ່ມາຮ່ວມໃນງານຊາປະນະກິດສົບໃນມື້ນີ້ນະ ຂະນ້ອຍເນາະ ໄດ້ສ້າງໄວ້ ຖືວ່າຂໍນ້ອມນິມົນເລີຍເດີ ຂະນ້ອຍ ທາງເຈົ້າບົດໃໝ່ ແມ່ຂາວນະ ຂະນ້ອຍເນາະ ເຂົ້າມາຖ່າຍຮູບໜ້າສົບໜ້າເມນເລີຍເດີ ຂະນ້ອຍເນາະ ຂໍນ້ອມນິມົນເລີຍ ຂະນ້ອຍ. ໃຫ້ແບ່ງເປັນສອງສ່ວນນະ ຂະນ້ອຍເນາະ ຖືວ່າເຈົ້າບົດໃໝ່ຖ່າຍກ່ອນ ແລ້ວຈັ່ງແມ່ຂາວນະ ຂະນ້ອຍເນາະ ເອົາເຈົ້າບົດໃໝ່ກ່ອນ ຈັບເອົາຮູບໄປນຳເດີ ຂະນ້ອຍ ຈັບເອົາຮູບໄປນຳແດ່ ສຳລັບເຈົ້າບົດໃໝ່ ຜູ້ໃດຕ່ຳໆກໍຫຍັບມາທາງໜ້າໜ້ອຍໜຶ່ງນະ ຂະນ້ອຍເນາະ ຜູ້ໃດສູງກໍຢືນທາງຫຼັງແດ່ ຖືວ່າຢືນເປັນແຖວເລີຍເດີ ຂະນ້ອຍ ຖືວ່າເປັນແຖວ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າ ສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ມື້ນີ້ກະ ທາງວາລາກະຍັງບໍ່ໄດ້ທັນໄປເຮັດງານເນາະພີ່ນ້ອງ ກໍພໍດີກະມີທາງຍາດຜູ້ໃຫຍ່ເນາະ ກໍຄືທາງພໍ່ເຖົ້າໃຫຍ່ທາງວາລາ ເພິ່ນກະໄດ້ເສຍຊີວິດເນາະພີ່ນ້ອງເນາະ ຕັ້ງແຕ່ສອງສາມມື້ແລ້ວ ຫຍຸ້ງເນາະ ກໍເລີຍບໍ່ໄດ້ຖ່າຍຄລິບເນາະ ມື້ນີ້ກະມື້ສົ່ງສະການເນາະ ທາງວາລາກໍຊິໄດ້ຖ່າຍຄລິບພາບບັນຍາກາດໃນງານພີ່ນ້ອງເອີຍ ແລ້ວກໍຊິໄດ້ຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນທີ່ມາຊ່ວຍເຫຼືອທາງວາລາເນາະ ກໍມີທາງ ຫຼັກໆກໍມີທາງແມ່ຕູ້ USA ເພິ່ນກໍຊ່ວຍເຫຼືອຄອບຄົວວາລາມາຢູ່ 500 ພີ່ນ້ອງເອີຍ ດອນລາ ແລະກະເປັນຄອບຄົວແມ່ຕູ້ນົງ ຄຳບຸນເຮືອງ 100 ດອນລາ ແລະກະທາງເອື້ອຍລິຊາພ້ອມຄອບຄົວກະ 100 ດອນລາ ພີ່ນ້ອງເອີຍເນາະ ແລະກະທາງເອື້ອຍດວງຕະວັນຈາກທາງປະເທດໄທເນາະ ທາງກຸງເທບມະຫານະຄອນ ພີ່ນ້ອງ ເພິ່ນກໍຊ່ອຍມາຢູ່ 1000 ບາດ ພີ່ນ້ອງເອີຍເນາະ ກໍຕ້ອງຂອບບຸນຂອບຄຸນເນາະ ເພື່ອມາໂມທະນາບຸນເນາະ ຫຼືວ່າມາກິນທານນຳພໍ່ໃຫຍ່ເນາະ ຂໍໃຫ້ຜູ້ໃຫຍ່ທາງເບິດເນາະ ທັງຫຼາຍທີ່ຊ່ວຍເຫຼືອບ່າວຫຼ້າມາ ທີ່ກ່າວມາໃນເບື້ອງຕົ້ນນີ້ເນາະ ກໍບ່າວຫຼ້າຂໍຂອບບຸນຂອບຄຸນເນາະ ມາຍັງຜູ້ໃຫຍ່ທັງສີ່ທ່ານ ພີ່ນ້ອງເອີຍ ທັງແມ່ຕູ້ USA ແລ້ວກະທາງແມ່ຕູ້ນົງ ຄຳບຸນເຮືອງ ແລ້ວກະພໍ່ຕູ້ບຸນຈັນ ຄຳບຸນເຮືອງເນາະ ແລ້ວກະທັງເອື້ອຍລິຊາ USA ເນາະ ແລ້ວກະທັງເອື້ອຍດວງຕະວັນເນາະ ຢູ່ທາງປະເທດໄທ ພີ່ນ້ອງເອີຍ ເພິ່ນກໍໄດ້ຊ່ອຍມາເນາະ ບ່າວຫຼ້າບໍ່ມີຫຍັງຊິຕອບບຸນແທນຄຸນເດີ ກໍຂໍໃຫ້ຜູ້ໃຫຍ່ທັງສີ່ທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ອ້າວ ພີ່ນ້ອງເອີຍເນາະ ໃນຕອນເຊົ້າເນາະ ກໍຊິໄດ້ມີການຕັກບາດເນາະ ຖວາຍທານໃຫ້ແກ່ທາງພໍ່ໃຫຍ່ເນາະ ພີ່ນ້ອງ. ອັນນີ້ກໍຄືຊາວບ້ານເພິ່ນ ພີ່ນ້ອງເອີຍ ກໍຊິໄດ້ມາທຳບຸນຕັກບາດໃຫ້ເພິ່ນ ພີ່ນ້ອງເອີຍເນາະ. ຜູ້ລ່ວງລັບໄປກໍຄືທາງພໍ່ໃຫຍ່ເນາະ ພີ່ນ້ອງ. ເອົາພາເຂົ້າເຂົ້າມາບາດນີ້. ມື້ນີ້ກໍເປັນມື້ສົ່ງສະການຂອງທາງພໍ່ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ອັນນີ້ກໍຄືຍາດຕິພີ່ນ້ອງເນາະ ກໍຄືວ່າຄົນໃນໝູ່ບ້ານນີ້ ພີ່ນ້ອງເອີຍ ເພິ່ນກໍຊິໄດ້ມາຕັກບາດຢາດນ້ຳ ໃນມື້ສົ່ງສະການຂອງພໍ່ເຖົ້າໃຫຍ່ ພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍເນາະ ຕອນນີ້ກໍຈະໄດ້ຕຽມເນາະ ສົ່ງສະການພໍ່ໃຫຍ່ແລ້ວ ພີ່ນ້ອງເອີຍເນາະ. ລູກຫຼານກໍຈະໄດ້ມາຂໍຂະມາເປັນຄັ້ງສຸດທ້າຍເນາະ ພີ່ນ້ອງ. ນີ້ ຂໍຂະມາພໍ່ໃຫຍ່ເປັນຄັ້ງສຸດທ້າຍ. ກ່ອນຈະເອົາລົງສູ່ເນາະ ປ່າຊ້າ ພີ່ນ້ອງເອີຍ. ໃສ່ທີ່ໄດ້ວ່າລັດຕະນາໃຫ້ຕິ ເວົ້າຢູ່ປ່າມັນກໍໄດ້ ເວົ້າໂລດ. ອັນນີ້ກໍບວດຊີ ແລ້ວກໍບວດໜ້າໄຟ ພີ່ນ້ອງເອີຍ. ບວດຈູງສົ່ງດວງວິນຍານພໍ່ເຖົ້າໃຫຍ່ເນາະ ລູກຫຼານເພິ່ນ. ເອົາໄມ້ເພິ່ນແດ່. ໃຫ້ຈວດນະ ບໍ່ກ່າວວ່າໃຫ້ຈວດນະ. ຕັ້ງໃຈເດີ ແມ່ຊີກັບໂຍມໃໝ່ໆເດີ ໃສ່ບຸນພໍ່ໃຫຍ່ ເອົາມາບວດແລ້ວເດີ ຊິລົງອົບລົງເຢັນແລ້ວ ບາດນີ້ລູກຫຼານຕັ້ງອົກຕັ້ງໃຈເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳພຸດທັດສະ. ກຸສະລະທຳມາ ອະກຸສະລະທຳມາ ພະຍາກະຕະທຳມາ ສຸຂາຍະ ເວທະນາຍະ ສຳມະຍຸດຕາ ທຸກຂາຍະ ເວທະນາຍະ ສຳມະຍຸດຕາທຳມາ ອະສຸຂາມະສຸຂາຍະ ເວທະນາຍະ ສຳມະຍຸດຕາທຳມາ ວິປາກະທຳມາ ກະທຳມະທຳມາ ເນວະວິປາການະວິປາກະທຳມະທຳມາ ອຸປາທິນຸປາທະນິຍາທຳ ນຸປາທິນຸປາທະນິຍາທຳມາ ອະນຸປາທິນານຸປາທະນິຍາທຳມາ ສັງກິເລສະສັງກິເລສິກາທຳມາ ອະສັງກິເລສະສັງກິເລສິກາທຳມາ ອະສັງກິເລສະສັງກິເລສິກາ ສະວິຕະກາສະວິຈາລະທຳມາ ອະວິຕະກາວິຈາລະມະຕາທຳມາ ອະວິຕະກາວິຈາລະ ວິເທສະກະຕາທຳມາ ສຸຂາສະກະຕາທຳມາ ອຸເບກຂາສະກະຕາທຳມາ ທັດສະເນນະປະຫາຕະພາທຳມາ ນາຍະປະຫາຕະພາທຳມາ ເນ ວະ ທັດສະເນນະ ນະ ພາວະນາຍະ ປະຫາຕັບພາ ທຳມາ ທັດສະເນນະ ປະຫາຕຸກາ ທຳມາ ພາວະນາຍະ ປະຫາຕັບພາ ເຫຕຸກາ ທຳມາ ເນວະ ທັດສະເນນະ ນະ ພາວະນາຍະ ປະຫາຕັບພາ ເຫຕຸກາ ທຳມາ ອາດຊະຍະຄາມິໂນ ທຳມາ ອະປະຊະຍະຄາມິໂນ ທຳມາ ເນວະຊະຍະຄາມິໂນ ຊະຍະຄາມິໂນ ທຳມາ ເສກຂາ ທຳມາ ອະເສກຂາ ທຳມາ ເນວະເສກຂາ ນາ ທຳມາ ປະລິດຕາ ທຳມາ ມານະສຳພາວະເຍ ອະປະລິມານັງ ອຸດທັງ ອະໂທຈະ ຕິລິຍັນຈະ ອະສຳພັດທັງ ອະເວລັງ ທິຕັນຈະລານິສິນໂນ ວາ ໄສຍາໂນ ວາຍະວັດຕະສາ ວິຄະຕາມິໂຕ ເອຕັງ ສະຕິງ ອະທິເຖຍະ ພົມມະມິກັງ ວິຫາລັງ ອິທັງ ວາ ອຸນທິຕິນຈະ ອະນຸປະຄັມມະ ສະເນນະ ສຳປັນໂນ ກາເມສຸ ວິນະຍະເພທັງ ນະຫິ ສັດຖຸ ຂະພາວະ ສະຍະ ປຸນນະເລທິຕິ ອາຍະຕະມະພາໂວ ນາມະຮູປັງ ທຸກຂັງ ອະນິດຈັງ ອະນັດຕາ ອະສຸຈິ ອະສຸພັງ ອິມັງ ມະທານັງ ພາເວຕິ ອະນິດຈາ ເຕ ສັງຂາລາ ອຸປາທະວາຍະ ທຳມິໂນ ອຸປະສິດຕາວາ ນິໂຣສັນຕິ ປະສະໂມ ສຸໂຂ ອະນິດຈາ ເຕ ສັງຂາລາ ອຸປາທະວາຍະ ທຳມິໂນ ອຸປະສິດຕາວາ ນິໂຣສັນຕິ ສັງ ອຸປະສະໂມ ສຸໂຂ ອະນິດຈາ ເຕ ສັງຂາລາ ອຸປາທະວາຍະ ທຳມິໂນ ອຸປະສິດຕາວາ ນິໂຣສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິຈາ ມະເຣສຸຈາ ມະເຣສາເລ ຕະເທວະຫັງ ມະເຣສານິ ນັດຖິເມ ເອກະສັງສະໂຍ. ເອົາດັງໆເດີ ແມ່ນເກັບກະຈົກລົດໃໝ່ເດີ. ອະນິດຈາ ວະ ເຕ ສັງຂາລາ ອຸປາທະວາຍະ ທຳມິໂນ ອຸປະສິດຕາວາ ນິໂຣສັນຕິ ເຕສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິຈາ ມະເຣສຸຈາ ມະເຣສາເລ ຕະເທວະຫັງ ມະເຣສາມິ ນັດຖິເມ ເອກະສັງສະໂຍ. ສາທຸ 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 ອະນຸໂມທາມິ. ບົດເສື້ອ ບົດສຸດທ້າຍ. ອັນນີ້ກໍເປັນຂັ້ນຕອນສຸດທ້າຍເນາະ ລູກຫຼານຄາລະວະ ພີ່ນ້ອງເອີຍ ຂໍບຸນຂອບຄຸນເດີ ຄາລະວະ ຄາລະວະ ຫຼືວ່າຂໍບຸນຂໍຄຸນເນາະ ນານາ ພໍ່ເຖົ້າເພິ່ນ ພີ່ນ້ອງເອີຍ. ເພິ່ນເຄີຍ ເພິ່ນອອກ ເພິ່ນ ຄັນໃຫ້ເພິ່ນເລກກໍໄດ້ ຂໍພອນນຳເພິ່ນ. ພາກັນລູກຫຼານຈົວບວດໃໝ່ ມີກຳ ກິນແພ້ກາຍໜ້າ ກິນຂ້າກາຍຫຼັງ ພວກລູກຫຼານຂໍເອົາສີດຳນຳ ຢ່າໃຫ້ລູກຫຼານ ໃຫ້ລູກຫຼານຢູ່ດີມີແຮງ ຂໍໃຫ້ເຈົ້າໄປເກີດບ່ອນດີເທິງສູງ ຖ້າທຸກແລ້ວ ຂໍໃຫ້ຜູ້ໃຫຍ່ທຸກໆຂຶ້ນໄປ ຕະຫຼອດກາລະນານເທີ້ນ. ສາທຸ ສາທຸ ອະນຸໂມທາມິ. ລົງສາມເທື່ອ. ເວົ້າກໍບໍ່ເປັນ ເອີ້ນວ່າກາຍະກຳຊາມ ວະຈີກຳຊາມ. ອ້າວ ພີ່ນ້ອງເອີຍ ຕອນນີ້ກະຈະໄດ້ຈົບພິທີແລ້ວ ພີ່ນ້ອງເອີຍ. ກໍຊິໄດ້ນຳສົ່ງພໍ່ໃຫຍ່ໄປປ່າ ພີ່ນ້ອງເອີຍ. ນີ້ພີ່ນ້ອງ ສົ່ງສະການ ຫຼືວ່ານຳ ອັນນ່າ ພໍ່ໃຫຍ່ໄປປ່າຊ້າແລ້ວ ພີ່ນ້ອງເອີຍ ບາດນີ້. ໂອເຄ ພີ່ນ້ອງ ເອົາ ບາດນີ້ ລູກຫຼານເຮົາໄປເກັບກ້າງເນາະ ໃຫ້ ທີ່ພີ່ນ້ອງທີ່ມາຈາກບ້ານອື່ນ ແລ້ວ ກໍບາດນີ້ກໍຊິໄດ້ເອົາລົງລະບາດນີ້ເນາະ ເອົາໄປ ເປັນອັນລະລູກຫຼານເນາະ ຖືວ່າຂຶ້ນມາເພີ່ມຂຶ້ນນຳແລ້ວເນາະ ມາຊ່ວຍເຫຼືອກັນ ຜູ້ໃດມາໜັກກໍຊ່ວຍເຫຼືອກັນແຫຼະເນາະ ບ້ານເຮົາ ຖືວ່າເປັນລູກເປັນຫຼານເນາະ ຜູ້ໃດໄດ້ສ້າງເນາະ ຖືວ່າມາຈັບມາຍໍໃສ່ກັນເນາະ ຖືວ່າຊ່ວຍເຫຼືອກັນໃນລະບ້ານເຮົາເນາະ ຖືວ່າສົ່ງເປັນວາລະສຸດທ້າຍແລ້ວເນາະ ບັດນີ້ ນີ້ພີ່ນ້ອງເອີຍ ກໍຊິໄດ້ເອົາດອກໄຟອີ່ຫຍັງປະດັບປະດາອອກ ແລ້ວກໍຈະໄດ້ນຳໄປສູ່ປ່າຊ້າລະບາດນີ້ພີ່ນ້ອງເອີຍເນາະ. ກໍເປັນເວລາຊ່ວງບ່າຍໆໂມງພີ່ນ້ອງເອີຍ ຈະໄດ້ເອົາຮ່າງສັງຂານຂອງພໍ່ໃຫຍ່ໄປປ່າຊ້າແລ້ວພີ່ນ້ອງ. ພີ່ນ້ອງເອີຍ ບ້ານນີ້ເຂົາຈະຖືກັນຫາມອອກມາໃສ່ລົດຢູ່ຂ້າງນອກເນາະພີ່ນ້ອງ. ນີ້ ລູກຫຼານກໍຈະຖືອັນຝ້າຍເນາະ ຫຼືວ່າລາກຈູງເຂົ້າໄປພຸ້ນແຫຼະ ປ່າພຸ້ນແຫຼະພີ່ນ້ອງເອີຍ. ໄປປ່າກໍຊິປະມານ 2 ກິໂລພີ່ນ້ອງເອີຍ ກໍແຕ່ແດດບົດແນ່. ຮະ? ເອົາເຂົ້າໃນບໍ່? ໂອເຄ. ອັນນີ້ກໍທາງເຂົ້າປ່າຊ້າເນາະພີ່ນ້ອງນີ້ ເພິ່ນກະຊິຍ່າງມາແຕ່ພຸ້ນໆເນາະ ທາງແຍກເຂົ້າມາດອນນີ້ແຫຼະພີ່ນ້ອງ. ນີ້ພີ່ນ້ອງເອີຍ ອັນນີ້ກະເພິ່ນຊິມາແຈກນ້ຳ ຫຼືວ່າມາຂາຍນ້ຳນັ້ນເອງພີ່ນ້ອງເອີຍ. ມາຮອດນີ້ແຫຼະພີ່ນ້ອງ. ທາງເຂົ້າປ່າພີ່ນ້ອງເອີຍ ຢູ່ໃນພວກເຂົາເຂົ້າໄປແລ້ວເຂົາ. ພີ່ນ້ອງເອີຍ ເຂົ້າໄປຂ້າງໃນພຸ້ນແຫຼະ ພີ່ນ້ອງເອີຍ. ພໍເຂົ້າມາຮອດຂ້າງໃນ ພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະ. ອັນນີ້ບ່ອນສົ່ງສະການ ພີ່ນ້ອງເອີຍ. ນີ້ເນາະ ພີ່ນ້ອງເນາະ. ພາເພິ່ນນີ້ ສາມະເນນນີ້ ສາມະເນນບວດໃໝ່ນີ້. ກະຖືວ່າໄດ້ເວລາແລ້ວເນາະ ສົມສົບນ້ອງເນນຂອງພໍ່ເຖົ້າຈັນບວນ ວົງສະຫວ່າງ ລົງກຳລັງບຸນ ເພື່ອຄວາມສຸຂະພາບ. ກະຂໍໂທດຂໍແຮງເດີ ບັນດາອ້າຍນ້ອງລູກຫຼານ ຍາດຕິພີ່ນ້ອງຂອງເພິ່ນເນາະ. ກະຂໍໂທດຂໍແຮງ ບັນດາອ້າຍນ້ອງລູກຫຼານ. ພີ່ນ້ອງເອີຍ ພໍມາຮອດລູກຫຼານເພິ່ນກະຊິເອົາຮີບ ເອົາໂລງລົງເນາະ ພີ່ນ້ອງເອີຍ. ເອົາຂຶ້ນໄປຢູ່ນັ້ນແຫຼະພີ່ນ້ອງ ບ່ອນທີ່ເພິ່ນຈັດເຮັດເປັນພິທີໄວ້ເນາະ. ກະຖືວ່າຂໍແຂກບັນດາທ່ານ ລໍຖ້າພັກເຊົາຢູ່ດ້ານນອກກ່ອນນະເນາະ. ຖືວ່າໃຫ້ທາງທີມງານເຮົາໄດ້ຈັດແຈງບໍລິເວນຮຽບຮ້ອຍ ເພື່ອເຂົ້າພິທີທາງສາສະໜາ ແລະ ຈັ່ງວາງເຄື່ອງເຢັນເປັນຂັ້ນຕອນສຸດທ້າຍນະເນາະ. ຖືວ່າ ອັນນີ້ກະເປັນຮີບ ເປັນໂລງ ເປັນເມມຂອງເພິ່ນນີ້ກະເປັນ ຫຼືວ່າຢູ່ ທາງແມ່ຕູ້ USA ເນາະ ພີ່ນ້ອງເນາະ ເພິ່ນກະຊ່ວຍເຫຼືອມາ 500 ໂດລາເນາະ ແລະກະມີທາງແມ່ຕູ້ນົງ ຄຳບຸນເຮືອງເນາະ ພີ່ນ້ອງ ອີກ 100 ໂດລາ ແລະກະມີທາງເອື້ອຍລິຊາຈາກທາງ USA ຄືກັນເນາະ ພີ່ນ້ອງ ກະອີກ 100 ໂດລາ ເພິ່ນໂມທະນາບຸນນຳເນາະ ແລະກະມີທາງເນາະ ເອື້ອຍດວງຕະວັນຈາກທາງອັນປະເທດໄທ ພີ່ນ້ອງເອີຍ ກະ 1000 ບາດເນາະ ພີ່ນ້ອງ. ແຕ່ວ່າເປັນຄ່າສົບຄ່າເມມກະຊິເປັນແມ່ໆທັງສອງທ່ານ ແລະກະເອື້ອຍລິຊາອີກທ່ານໜຶ່ງເນາະ ຊ່ວຍເຫຼືອເນາະ ພີ່ນ້ອງ ໃຫ້ທາງອັນພໍ່ເຖົ້າໃຫຍ່ທາງວາລະ ພີ່ນ້ອງເອີຍເນາະ. ກະຂໍໃຫ້ເພິ່ນຢູ່ດີມີແຮງເນາະ ເບິດສູ່ຄູ່ສູ່ຄົນເນາະ ເບິດຄອບເບິດຄົວເພິ່ນເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ທາງວາລະກະຊາບຊຶ້ງນ້ຳໃຈເນາະ ທາງວາລະກະບໍ່ມີຫຍັງຊິຕອບບຸນແທນຄຸນເນາະ ກະມີແຕ່ຄຳອວຍໄຊໃຫ້ພອນເນາະ ທັງແມ່ຕູ້ USA ແລະກະທັງແມ່ຕູ້ນົງ ຄຳບຸນເຮືອງເນາະ ແລະກະທັງເອື້ອຍລິຊາເນາະ ແລະກະເອື້ອຍດວງຕະວັນຈາກປະເທດໄທ ພີ່ນ້ອງເອີຍ. ຂໍໃຫ້ຊຸເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນເນາະ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳ. ສາທຸ ບຸນຮັກສາ ເທວະດາຄຸ້ມຄອງເພິ່ນເດີເນາະ. ສາທຸ ສາທຸບຸນເນາະ ພີ່ນ້ອງ. ເອົ້າ ຂັ້ນຕອນລະເພິ່ນກະຊິຈັດຮີບຈັດເມມເນາະ ພີ່ນ້ອງພຸ້ນ. ນີ້ແຫຼະພີ່ນ້ອງ. ອັນນີ້ກະເປັນຄົນທີ່ມາໃນງານເນາະ ພີ່ນ້ອງ ເຫຼືອຊາວບ້ານນີ້ເນາະ ພີ່ນ້ອງ. ນີ້ພີ່ນ້ອງ ຂັ້ນຕອນ ອັນນີ້ກະເປັນບ່ອນເພິ່ນເຮັດນ້ຳສ້າງແກ້ວເນາະ ພີ່ນ້ອງ ຖວາຍພາເຂົ້າເນາະ ໃຫ້ຜູ້ທີ່ລ່ວງລັບໄປ ກະຄືທາງພໍ່ໃຫຍ່ເນາະ ພີ່ນ້ອງເອີຍ. ກະເປັນເຂົ້າປາອາຫານເນາະ ເປັນຜົນລະໄມ້ຕ່າງໆ ພີ່ນ້ອງເອີຍ ເຄື່ອງຫວານຂອງຄາວເນາະ ພີ່ນ້ອງເນາະ. ກະຂໍນຳນິມົນທາງແມ່ຂາວນະຄະເນາະ ຄັນມັກເປັນຕັ້ງໜ້າສົບໜ້າເມນເດີນະຄະເນາະ. ຮູບຖ່າຍເດີຂະໜ້ອຍ ແກ່ເຈົ້າເປີດໃໝ່ນະຄະເນາະ ຜ່ານປະຫວັດຫຍໍ້ຂອງເພິ່ນ. ຂະນ້ອຍເອງຂໍນ້ອມນະມັດສະການພະເຖລານຸເຖລະ ຮຽນບັນດາທ່ານອຳນາດການຈັດຕັ້ງການປົກຄອງ ເພື່ອນມິດສະຫາຍທຸກທົ່ວໜ້າ ບັນດາແຂກທີ່ມີກຽດທັງຫຼາຍ ຍິງຊາຍນ້ອຍໃຫຍ່. ວົງສະຫວ່າງ ນັ້ນກໍຄືພໍ່ເຖົ້າຈັນບວນ ວົງສະຫວ່າງ ເທົ່ານັ້ນເນາະ ຜູ້ທີ່ເປັນພໍ່ເຮືອນພໍ່ຊານ ແລະ ການພັນພະຍໍຂອງພໍ່ເຖົ້າຈັນບວນ ວົງສະຫວ່າງ ເກີດເມື່ອວັນທີ 18 ເດືອນ 8 ປີ 1916 ທີ່ບ້ານດົງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດ. ຕອນອາຍຸ 16 ປີ ໄດ້ບວດຢູ່ວັດບ້ານບຶງຊ້າງ. ມາຮອດອາຍຸ 25 ປີ ໄດ້ບວດເປັນຍາຄູ ພໍມາຮອດອາຍຸ 46 ປີ ໄດ້ໄປຮຽນພາສາບາລີຢູ່ປະເທດໄທ. ອາຍຸ 48 ປີ ຜູ້ກ່ຽວໄດ້ສ້າງຄອບຄົວກັບນາງອວນເນາະ ຢູ່ທີ່ບ້ານດົງຫວາຍ ແລະ ມີບຸດຮ່ວມກັນຫົກຄົນ ຊາຍສາມຄົນ ຍິງສາມຄົນ. ຫຼັງຈາກນັ້ນ ຜູ້ກ່ຽວໄດ້ມາເປັນຄູສອນຢູ່ທີ່ບ້ານດົງຫວາຍ ຈົນມາຮອດອາຍຸ 59 ປີ ຜູ້ກ່ຽວກໍໄດ້ລາພັກ ມາດຳລົງຊີວິດຄອບຄົວ ສ້າງສາພັດທະນາບ້ານເມືອງ. ພໍມາຮອດມື້ວັນທີ 20 ເດືອນ 2 ປີ 2026 ຜູ້ກ່ຽວກໍໄດ້ລົ້ມປ່ວຍດ້ວຍພະຍາດຂອງຜູ້ກ່ຽວເອງ. ທາງຄອບຄົວກໍເອົາໃຈໃສ່ປິ່ນປົວ ແຕ່ອາການກໍບໍ່ດີຂຶ້ນ. ພໍມາຮອດວັນທີ 26 ເດືອນ 2 ປີ 2026 ໃນເວລາ 1 ໂມງ 40 ນາທີ ຜູ້ກ່ຽວເອງກໍໄດ້ສິ້ນລົມຫາຍໃຈຈາກພວກລູກຫຼານໄປ ໂດຍບໍ່ມີວັນຫວນກັບຄືນມາອີກແລ້ວ ເຊິ່ງລວມອາຍຸ 110 ປີ. ສະນັ້ນ ເພື່ອເປັນການລະນຶກເຖິງຄຸນງາມຄວາມດີຂອງຄອບຄົວເພິ່ນ ພວກເຮົາຈຶ່ງໄດ້ພ້ອມພຽງກັນມາສົ່ງດວງວິນຍານຂອງພໍ່ເຖົ້າຈານບວນ ວົງສະຫວ່າງ. ຂໍໃຫ້ດວງວິນຍານຂອງພໍ່ເຖົ້າຈານບວນ ຈົ່ງໄປສູ່ພົບພູມທີ່ດີ ຂຶ້ນສະຫວັນຊັ້ນຟ້າດາວະດຶງສາເນາະ ກໍໄດ້ເນາະ. ຕໍ່ໄປຂ້ານ້ອຍຈະຂໍຊິໄດ້ມອບທັງສິລະວັດ ເພື່ອເຂົ້າພິທີທາງສາສະໜາ. ຂໍນ້ອມລັດຕະນະນິມົນພະສົງສາມະເນນ ແລະ ແມ່ຂາວຈົວບວດໃໝ່ເນາະ ກໍໄດ້ເນາະ ເຂົ້າມາຈັບເອົາຜາຍ ທາງທີມງານເຮົາໄດ້ຈັດວາງໃຫ້ເນາະ ກໍໄດ້ເນາະ. ຂໍນ້ອມນິມົນເລີຍຂ້ານ້ອຍ. ເພິ່ນກໍຈະທຳພິທີຕາມຂັ້ນຕອນເນາະພີ່ນ້ອງ ຕາມສາສະໜາເນາະພີ່ນ້ອງເນາະ. ກໍຂໍນ້ອມແດ່ພະສົງຄູບາອາຈານ ເພື່ອດຳເນີນການຕໍ່ ເພື່ອເຂົ້າພິທີທາງສາສະໜາເລີຍເນາະ ຂ້ານ້ອຍເນາະ. ແມ່ຂາວຫຍັບມາທາງຫຼັງເດີຂ້ານ້ອຍ ແມ່ຂາວຫຍັບມາທາງຫຼັງເນາະ ຂ້ານ້ອຍເນາະ. ຫຍັບໆແດ່ຂ້ານ້ອຍ ຫຍັບໆໜ້ອຍໜຶ່ງ ນັ່ງລົງເດີແມ່ຂາວຂ້ານ້ອຍ ນັ່ງລົງ ແມ່ຂາວນັ່ງລົງ. ອັນນີ້ເລີຍເນາະ ຂ້ານ້ອຍເນາະ. ໂດຍ ຂໍນ້ອມນິມົນເລີຍຂ້ານ້ອຍ ນິມົນນັ່ງເລີຍຂ້ານ້ອຍ. ທັງສິລະວັດເນາະ ມີໄມ້ທາງໜ້າກະລັດຕະນາມາທີ່ພຸ້ນເລີຍກໍໄດ້ເນາະ ຂ້ານ້ອຍເນາະ. ຂໍມອບທັງສິລະວັດເນາະ ຂ້ານ້ອຍເນາະ. ເດີ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມ ພະຄະວະໂຕ ອະປັນນາ ກຸສະລາມູລາ ສັບເພ ເຕ ທຳ ຈິ ສະລາ ທຳມາ ສັບເພ ເຕ ກຸສະລາມູເລນະ ເອກາ ລາ ເຍວະ ປັນນາ ກຸສະລາມູເລນະ ເອກາມູລາ ສັບເພ ເຕ ທຳມາ ສາລາ ເມຕັນຈະ ສັບພະໂລ ເຍ ອະປະລິມານັງ ອຸດທັງ ເຕ ນັນຕະ ອະທຳມະທັງ ອະເວຣັງ ອະນິດຈາ ວັດຕະສັງຂາລາ ອຸປາທະວະຍະທຳເມໂນ ອຸປາທິຕວາ ນິໂຣທະເຕ ເຕສັງ ອຸສາ ວະທຸກຂະ ສັບເພ ສາມິ ນາທິ ມິ ເອຕາສັງສາໂຍ ທາງເດີ ອະນິດຈາ ວັດຕະສັງຂາລາ ອຸປັດຖະວາຍະ ທຳມິໂນ ອຸຊິດຖະວາ ນິລຸດສັນຕິ ແກ້ເດີ ອັນນັ້ນຫັ້ນ ພີ່ນ້ອງເອີຍເນາະ ຫັ້ນແກ້ເຊືອກແລ້ວ ບັດນີ້ ຂອງອະນິດຈາກະຂຽນເອົາ ທາງວາລະ ກະຈະມາສົ່ງທາງພໍ່ໃຫຍ່ເນາະ ເປັນຄັ້ງສຸດທ້າຍແລ້ວພີ່ນ້ອງເອີຍ. ຕໍ່ໄປ ຕໍ່ໄປກໍຂໍ ສຸເພິ່ນກະຊິໄດ້ ສົ່ງຄູບາອາຈານ ມົນພະ ແລ້ວກະມານີ້ເນາະພີ່ນ້ອງເອີຍ ມາວາງເພີງເນາະ ຫຼືວ່າມາວາງເພີງເຢັນພີ່ນ້ອງເອີຍ. ການວາງເພີງເຢັນນັ້ນກໍແມ່ນຊິໄດ້ເຂົ້າເປັນຕາມລະບຽບເລີຍນະເນາະ ຕາມຂັ້ນຕອນ ຖືວ່າຂໍແມ່ນໄດ້ມາສົ່ງຄູບາອາຈານ ເພິ່ນໄດ້ວາງເພີງເຢັນກ່ອນ. ຖືວ່າມີນ້ຳໝາກພ້າວ ນ້ຳຂີ້ໝິ່ນເນາະ ເອົາໄວ້ລ້າງໜ້າລ້າງຕາ ນ້ຳໝາກພ້າວ ນ້ຳຂີ້ໝິ່ນ ເອົາໄວ້ລ້າງໜ້າ ນ້ຳມົນເດີຂະນ້ອຍ ທາງໂຈບົດໃໝ່ແມ່ຂາວ ຖືວ່າຫ້າງຫາກະກຽມ ເຂົ້າເປັນແຖວຕາມລຳດັບເລີຍເນາະຂະນ້ອຍເນາະ. ບັດນີ້ກະ ຫຼັງຈາກ ຂໍສົ່ງດວງວິນຍານປູ່ໄປສູ່ສຸຄະຕິເດີພໍ່ໃຫຍ່ເນາະ ຂໍໃຫ້ເຈົ້າໄປສູ່ພົບພູມທີ່ດີເນາະ ລູກເຕົ້າ ຫຼືວ່າລູກຫຼານກໍມາສົ່ງ ອັນເຈົ້າຮອດໝ່ອງຮອດບ່ອນແລ້ວເດີ. ສາທຸ ຂໍໃຫ້ໄປເກີດສະຫວັນຊັ້ນຟ້າເດີ ສາທຸເນາະ. ເອົາເນາະ ຫຼັງຈາກວາງເພີງເຢັນແລ້ວແລ້ວ ກໍແມ່ນລໍຖ້າຖ່າຍຮູບກ່ອນບັດໜຶ່ງນະຂະນ້ອຍເນາະ ຖືວ່າໃຫ້ແຂກປະທານເພິ່ນໄດ້ວາງເພີງເຢັນແລ້ວແລ້ວ ເຮົາຈຶ່ງຖ່າຍຮູບເປັນຂັ້ນຕອນສຸດທ້າຍນະຂະນ້ອຍເນາະ. ແລະສຳລັບຍາດຕິພີ່ນ້ອງເນາະ ຫຼືວ່າທາງເຈົ້າພາບເປັນຜູ້ທີ່ເປັນລູກເປັນຫຼານ ຫຼັງຈາກວາງເພີງເຢັນແລ້ວແລ້ວ ກໍຢາກໃຫ້ຢືນຂອບໃຈແຂກ ຢືນເປັນແຖວເລີຍເດີຂະນ້ອຍ ເບື້ອງທາງອອກ ແລະສຳລັບການເຂົ້າເຢັນນັ້ນ ກໍຢາກໃຫ້ເຂົ້າເບື້ອງຂວາມື ອອກເບື້ອງຊ້າຍມືນະຂະນ້ອຍເນາະ ເພື່ອຄວາມເປັນລະບຽບຈົບງາມໃນງານຊາປະນະກິດສົບມື້ນີ້. ຖືວ່າຢາກໃຫ້ເຂົ້າເປັນແຖວ ອອກເປັນແຖວເລີຍນະຂະນ້ອຍເນາະ ເພື່ອຄວາມເປັນລະບຽບຈົບງາມ. ເບື້ອງທາງເຂົ້າກໍມີດອກໄມ້ຈັນ ດອກໄມ້ທູບທຽນ ເພື່ອເປັນການວາງເພີງເຢັນນະຂະນ້ອຍເນາະ ແລະເບື້ອງທາງອອກກໍມີນ້ຳອົບນ້ຳຫອມ ໄວ້ລ້າງຖ້ວຍເນາະ. ຫຍັບໄປໜ້ອຍໜຶ່ງ ຫຍັບໄປໜ້ອຍໜຶ່ງນະຂະນ້ອຍເນາະ ໄປໜ້າໜ້ອຍໜຶ່ງ. ກະອີງໃສ່ສະພາບເນື້ອທີ່ ກະຢາກຄັບແຄບໜ້ອຍໜຶ່ງນະຂະນ້ອຍເນາະ ກໍຂໍໂທດຂໍອະໄພນຳແຂກປະທານ ຜູ້ທີ່ມາຮ່ວມໃນງານຊາປະນະກິດສົບໃນມື້ນີ້ນະຂະນ້ອຍເນາະ. ຖືວ່າໃຫ້ເຂົ້າເປັນແຖວ ອອກເປັນແຖວເດີຂະນ້ອຍ. ແລະໂອກາດສຸດທ້າຍນີ້ເນາະ ຂະນ້ອຍເອງທີມງານຕົ້ນບໍລິການໂລງສົບ ກໍໄດ້ຕາງໜ້າໃຫ້ຄອບຄົວວົງສະຫວ່າງ ພ້ອມດ້ວຍອ້າຍນ້ອງ ແລະລູກຫຼານຂອງເພິ່ນ ຂໍສະແດງຄວາມຂອບອົກຂອບໃຈມາຍັງແຂກປະທານ ການນຳທຸກຂັ້ນ ແລະທຸກຕັ້ງທຸກພາກສ່ວນ ແລະເພື່ອນມິດສະຫາຍທຸກທົ່ວໜ້າ ທີ່ສະຫຼະໂອກາດເວລາມີຄ່າຂອງພວກທ່ານ ພ້ອມດ້ວຍວັດຖຸປັດໄຈເຫື່ອແຮງ ມາປະກອບສ່ວນໃນງານຊາປະນະກິດສົບມື້ນີ້ໃຫ້ບັນລຸໄປໂດຍດີ. ຂະນ້ອຍເອງ ແລະຄອບຄົວຂອງເພິ່ນກໍບໍ່ມີຫຍັງມາຕອບບຸນແທນຄຸນໃຫ້ພວກທ່ານ ມີແຕ່ອວຍພອນໄຊໃຫ້ພອນແກ່ພວກທ່ານ ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນນະຂະນ້ອຍເນາະ. ພອນໃດທີ່ປະເສີດ ພອນໃດທີ່ລ້ຳເລີດ ຂໍໃຫ້ເກີດແກ່ພວກທ່ານ ເງິນໄຫຼນອງ ທອງໄຫຼມາ ແລະປະສົບຜົນສຳເລັດໃນໜ້າທີ່ການງານທຸກປະການ ແລະຂໍໃຫ້ແຂກປະທານພ້ອມພຽງກັນກັບບ້ານກັບເຮືອນດ້ວຍຄວາມສະຫວັດດີພາບນະຂະນ້ອຍເນາະ. ຂໍຂອບໃຈ. ນີ້ເນາະພີ່ນ້ອງ ຊາວບ້ານກະຊິມາສົ່ງສະການຂອງພໍ່ໃຫຍ່ ໃຫ້ໄປສູ່ພົບພູມທີ່ດີແລ້ວເນາະ. ເຈົ້າພາບເນາະ ຫຼືວ່າສິລະວັດເຮົາໄດ້ແລ້ວບໍ່ ມື້ຕັ້ງແຈກມື້ອັນນີ້ເນາະ ຄະນະກໍຢາກ ເຮົາຢາກແຈ້ງທາງຍາດຕິພີ່ນ້ອງເພິ່ນເລີຍເນາະ ຂະນ້ອຍເນາະ. ຖືວ່າຕັ້ງມື້ໃດ ແລະໃສ່ບາດຖວາຍມື້ໃດ ເຮົາກໍຈະແຈ້ງເລີຍເນາະ ຂະນ້ອຍເນາະ. ກໍຈະໃຫ້ແຈ້ງກັນຕື່ມ ບາງຄົນກໍເອົາເປັນມື້ເລີຍຂະນ້ອຍ. ບອກແດ່ແມ່ ສິລິວັດ ບອກເພິ່ນແລ້ວບໍ່? ນ້ຳມັນໝົດແລ້ວເຈົ້າ ເຂົ້າ ເພື່ອຮ່ວມໃນງານຊາປະນະກິດສົບມື້ນີ້ເນາະ ຂະນ້ອຍເນາະ. ຂໍໃຫ້ໄດ້ໂຊກໄດ້ໄຊ ຖືກຫວຍລວຍເບີ ຖືກເລກ 400 ລ້ານ 800 ລ້ານ ເງິນໄຫຼນອງທອງໄຫຼມາເດີຂະນ້ອຍ. ເອົາເລກຫົກໂຕເລີຍຂະນ້ອຍ. ຈາກລູກຫຼານພຽງຮ່າງກາຍ ເຫຼືອໄວ້ແຕ່ຄຸນງາມຄວາມດີເນາະ ຂະນ້ອຍເນາະ ທີ່ເພິ່ນໄດ້ສ້າງໄວ້. ຖືວ່າຂໍນ້ອມນິມົນເລີຍເດີ ຂະນ້ອຍ ທາງໂຈບົດໃໝ່ ແມ່ ມ່ຂາວເນາະ ເຂົ້າມາຖ່າຍຮູບໜ້າສົບໜ້າເມນເລີຍເດີຂະນ້ອຍເດີ. ຂໍນ້ອມນິມົນເລີຍຂະນ້ອຍ. ໃຫ້ແບ່ງເປັນສອງສ່ວນເນາະຂະນ້ອຍເນາະ ທີ່ວ່າຈົວບວດໃໝ່ຖ່າຍກ່ອນ ແລ້ວຈັ່ງແມ່ຂາວເນາະຂະນ້ອຍເນາະ. ເອົາຈົວບວດໃໝ່ກ່ອນ ຈັບເອົາຮູບໄປນຳເດີຂະນ້ອຍ ຈັບເອົາຮູບໄປນຳແດ່. ສຳລັບຈົວບວດໃໝ່ ຜູ້ໃດຕ່ຳໆກໍຫຍັບມາທາງໜ້າໜ້ອຍໜຶ່ງເນາະຂະນ້ອຍເນາະ. ຜູ້ໃດສູງກໍຢືນທາງຫຼັງແດ່. ຖືວ່າຢືນເປັນແຖວເລີຍເດີຂະນ້ອຍ. ຖືວ່າເປັນແຖວ ເພື່ອຄວາມເປັນລະບຽບຈົບງາມ. ເບິ່ງກ້ອງເດີ ໜຶ່ງ ສອງ ສາມ ສັ່ງໃຫ້ຈົວຍິ້ມກໍຍິ້ມເດີ ຮູບໜຶ່ງເດີ ຍິ້ມ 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 ຈົວຍິ້ມ ສອງ ສາມ ຍິ້ມ ຈົວຈັກ ຍິ້ມ ຈົວຈັກ. ເອົາຜູ້ທີ່ເປັນລູກເປັນຫຼານ ເປັນເຫຼນເນາະຂະນ້ອຍເນາະ. ຖືວ່າເພິ່ນກໍອາຍຸເພິ່ນກໍສົມຄວນເນາະຂະນ້ອຍເນາະ. ຖືວ່າ 100 ປາຍປີເນາະຂະນ້ອຍເນາະ 110 ປີ. ຖືວ່າຫາຍາກແລ້ວຄູ່ມື້ເນາະຂະນ້ອຍເນາະ. ອີງໃສ່ອາຫານການຢູ່ການກິນເນາະຂະນ້ອຍເນາະ. ສຸຂະພາບ. ອີກຮູບໜຶ່ງເດີ ໜຶ່ງ ກໍຈະຖ່າຍພາບລວມເນາະພີ່ນ້ອງ. ຖືວ່າເປັນຮູບລວມ ຮູບລວມຂອງທາງອັນ ເຂົ້າມາຖ່າຍໄດ້ເດີ ສຳລັບຍາດຕິພີ່ນ້ອງຂອງເພິ່ນເນາະຂະນ້ອຍເນາະ. ແມ່ຊີເນາະ ແລ້ວກໍຈົວບວດໃໝ່ພີ່ນ້ອງ ບວດໜ້າໄຟເນາະ. ເກັບພາບໄວ້ ທີ່ມີທາງທີມງານເຮົາກໍໄດ້ເກັບພາບແຕ່ລະຂັ້ນຕອນ ແຕ່ລະຂັ້ນຕອນໄປເນາະຂະນ້ອຍເນາະ. ສອງ ສາມ ອີກຮູບໜຶ່ງເດີ ແນມກ້ອງເດີ ໜຶ່ງ ສອງ ສາມ. ໂອເຄພີ່ນ້ອງເອີຍ ຂັ້ນຕອນສຸດທ້າຍກໍຄືທາງອັນກູ້ໄພ ຫຼືວ່າທາງໜ່ວຍງານສັບປະເຫຼີເພິ່ນກໍຊິໄດ້ວາງເພີງຮ້ອນແຫຼະເນາະ. ຖືວ່າທາງບໍ່ຫຼ້າ ໂອເຄເນາະພີ່ນ້ອງເນາະ ຖືວ່າບໍ່ຫຼ້າກໍຈະໄດ້ມາສົ່ງພໍ່ໃຫຍ່ເປັນຂັ້ນຕອນສຸດທ້າຍແລ້ວພີ່ນ້ອງເອີຍ. ກໍຂໍໃຫ້ເພິ່ນໄປສູ່ພົບພູມທີ່ດີເນາະ. ກໍຄືວ່າໄດ້ຈົບລົງແລ້ວຄລິບນີ້ພີ່ນ້ອງເອີຍ ທາງບໍ່ຫຼ້າກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງ. ບໍ່ຫຼ້າກໍຊິໄດ້ອອກໄປທຳງານຄືເກົ່າເນາະພີ່ນ້ອງເນາະ ໄປຊ່ວຍເຫຼືອສັງຄົມຄືເກົ່າເນາະພີ່ນ້ອງ. ໃຫ້ຝາກໄວ້ເປັນກຳລັງໃຈໃຫ້ເດີພີ່ນ້ອງເອີຍເນາະ. ຄລິບນີ້ກໍຈະໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ໂອເຄ ພົບພໍ້ກັນໃໝ່ຄລິບໜ້າເນາະພີ່ນ້ອງ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ໂອເຄ ພໍ້ກັນໃໝ່ ບາຍບາຍພີ່ນ້ອງ.